ປັນເສົາຫຼັກໄດ໋. ເຈົ້າເປັນເສົາຫຼັກທີ່ວ່າ ເຈົ້າເປັນຜູ້ທີ່ວ່ານຳໜ້າຄອບຄົວເນາະ. ເຈົ້າຊິຄິດຫຼາຍຫຍັງນະ? ຊຶ້ງໄດ້ກິນແນວ. ສາວມີນາໃຫ້ກຳລັງໃຈແລ້ວພີ່ນ້ອງເອີຍ ມັນຊິສູ້ໆເດີພີ່ນ້ອງເອີຍ. ເຈົ້າເປັນຜູ້ຊາຍ. ຜູ້ຍິງກໍຫາໄດ້ຄືກັນ ແຕ່ວ່າມັນບໍ່ສ່ຳຜູ້ຊາຍເນາະ. ເອົາຊະເນາະ. ແມ່ນບໍ່? ແມ່ນໆ. ຫາມີດໃຫ້ຂ້ອຍແດ່. ໄດ້ສາມມີດ ເຈົ້າເຫັນຢູ່. ໄປຫາເຫັດປວກມາໄດ້ຢູ່ບໍ່ ອາເພີຍ ໄດ້ຢູ່ບໍ່? ໄດ້ພໍແກງ ໄດ້ພໍແກງ. ເອົາໄດ້ຫຼາຍ. ເອົາ ສະບາຍດີ ສະບາຍດີ. ໄປກັບໃຜມື້ນີ້ ໄປກັບໃຜ? ໄປກັບຫຼານໄພ້ ໄປນາ. ມີນາ ປ້າກ້າ ໄປສາມຄົນ. ຍັງອາມາກໍໄປ. ໄປ. ໄປຫາວ່າບໍ່ຢູ່ ວ່າພໍແກງຫັ້ນນະ ໝູ່ບ້ານເມືອງຫາບເອົາວ່າ. ແລະ ພໍໄດ້ແຕ່ພໍແກງວ່າ. ສາເພິ່ນຄືວ່ານັ້ນຕິ. ໄປຫາບວ່າ ຖ້າໂຕລະບໍ່ມີຄົນຫາບວ່າ. ເອົາແລ້ວເນາະ. ພໍໄດ້ແຕ່ພໍແກງ. ມີແຕ່ແບບນີ້ບໍ່ ເຫັດປວກນີ້? ໂອ້ຍ ໝູ່ໄດ້ດອກຈູບບໍ່ ເນາະ. ຢ່າເຝົ້າ ຢ່າໃຫ້ຄືຄົນຫຼາຍກວ່າ ເຫັນວ່າກໍໄດ້ເນາະ. ວາສະໜາພໍ່ລົງເຖົ້າອະ. ພໍ່ລົງເຖົ້າເລີຍຍ່າເອີຍ ເພິ່ນວ່າວາສະໜາເຮົານີ້ ບໍ່ພໍດອກລຸງເພິ່ນ ເນາະ. ທັກທາຍສະບາຍດີ ສະບາຍດີ. ແກງໜໍ່ໄມ້ໄລ່ ລຸງເພິ່ນ. ຮະ? ແກງໜໍ່ໄມ້ໄລ່. ອ້າວ ຮຽກວ່າແກງເຫັດປວກ. ແກງໜໍ່ໄມ້ໄລ່ ຫັກໜໍ່ໄມ້ໄລ່. ໂອ້ ເຫັດປວກກໍເຕັມໝໍ້ ໜໍ່ໄມ້ໄລ່ອີກ. ເອົາແລ້ວ ເຮົາຊິກິນຫຍັງນີ້ເຮີ້ຍ ເນາະ. ບັດມີແນວກິນ ບັດບໍ່ມີແນວກິນ. ເອົາ ແກງກິນເຂົ້າກໍມີ ແບບວ່າເມື່ອຍແຮງບໍ່? ໃສ່ວ່າຈັກໜ້ອຍໃຫ້ມັນນົວ. ໃສ່ ໃສ່. ເອົາ ພີ່ນ້ອງເອີຍເນາະ. ໝາກແຕງຂ້ອຍປູກເດ້ນະ. ໄດ້ສີ່ຫ້າໝາກພຸ້ນ. ໝາກແຕງຢູ່ໃສ? ນະ ນະໃກ້ນະ. ຂ້ອຍປູກຫັ້ນເດ້. ເປັນໝາກເດ້. ປິດມາສີ່ໜ່ວຍໄດ້ໃຫ້ແມ່ໃຊ້. ພໍດີທາງບໍ່ຈິດກໍຫາກໍມາແຕ່ວຽກເດີພີ່ນ້ອງເດີເນາະ ຫາກໍມາແຕ່ຂ້າງນອກ. ມາແຕ່ຂ້າງນອກກໍເປັນສີຄ່ຳໆ ຄ່ຳໆເນາະພີ່ນ້ອງເນາະ ມືດເດ້. ດຽວນີ້ຊຸມື້ນີ້ນະ ທາງບໍ່ຈິດກໍຊິວຽກການງານກໍເດິກກວ່າເກົ່າແຫຼະພີ່ນ້ອງເອີຍ. ແລ້ວກໍຮັບວຽກ ພະຍາຍາມບອກຕົວເອງວ່າຖ່າຍຄລິບໃຫ້ມັນໄດ້ຫຼາຍໆເນາະ. ໃຫ້ເຫັດປວກແນວຊິມາອ້າງຜົວນະ ຮະ? ເຈົ້າບໍ່ມີດອກໜຸ່ມຈັກດີ້ເດ້ບໍ່ ເຈົ້າກໍໄດ້. ມີແຕ່ໂຕເຖົ້າ. ໄດ້ຊິເກັບໄວ້ໄດ້ນີ້. ກໍຊົມຊື່ຢູ່ໄດ້ ໄດ້ຜົວເຖົ້າ. ຄັກແນ່ດີ. ມີຜົວໜຸ່ມຄືເພິ່ນລະ. ເອີຍເນາະ. ໄດ້ແຕ່ຜົວເຖົ້າຕິ. ເອົາຊະ ເຮັດໄດ້ຊັ້ນເນາະ. ເຖົ້າກໍເຖົ້າງາມວ່າຊິໄຄ. ຄັກແນ່ດີພີ່ນ້ອງເອີຍ ແຮງຄືຈັບອອກມານີ້. ອ້າວ ຂ້ອຍຊິໃສ່ແກງໜໍ່ໄມ້ໃຫ້ມັນນົວ ໃຫ້ມັນແຊບ. ໃສ່ແກງໜໍ່ໄມ້ແດ່. ໜໍ່ໄມ້ໄລ່. ແກງເຫັດກໍມີ ແກງເວັນນີ້ເດ້. ມື້ເວັນນີ້ກໍແກງ. ມື້ນີ້ແກງ ມື້ວານນີ້ແກງ. ສີ່ຫ້າຄົນກິນ. ອັນນີ້ຊິເຮັດ ກິນເຂົ້າບໍ່ ຂ້ອຍແຕ່ງໄວ້ໃຫ້ ກິນ. ມັນກິນບໍ່ຫຼາຍແລ້ວເນາະ ມັນຄຶດຫຼາຍ. ກິນພໍ ແມ່ນ ພໍມີເຫື່ອມີແຮງສູ້ຕໍ່ ສູ້ງານ ສູ້ການໄປອີກ. ແມ່ນ. ຈ້າເດ້ ຕັ້ງໃໝ່ ຫາໃໝ່. ເນາະ ເຈັບເລີຍ ພາກັນກິນຢາສອງຜົວເມຍ ປາດໂທ້ ຄັນມັນເກີດເລື່ອງນີ້ ພາກັນກິນຢາ. ພົກຢາໃຊ່ບໍ່? ເອົາຢາກ້ອມໃສ່ແລ້ວຈັ່ງນອນຫຼັບນະ ມັນປວດຫົວເດ້. ເຫັດປວກຈົນຊິຕາຍອະ. ເກືອບເປັນລົມຢູ່ໄຮ່ນາ. ຍາເມື່ອຍເຮົາຊິກິນຢາ. ຢາແກ້ປວດຫົວພີ່ນ້ອງເອີຍເນາະ. ຄິດຫຼາຍປວດຫົວ. ໂອ້ ຊ່າງຢູ່ໃດ ມັນກໍຖືກຜິດກໍຜິດກັນຢູ່ໃດ ຄິດຫຼາຍກໍດີໃດ. ແມ່ນ ມັນບໍ່ໄດ້ເຈັບບໍ່ໄດ້ໄຂ້ດອກ ແຕ່ວ່າເຮົາຄິດຫຼາຍແລ້ວ. ເອົາ ນອນເຮືອນບໍ່? ບໍ່ ໄປນາຢູ່. ມັນໄປນາຢູ່ບໍ່? ບ່ອນນອນເຮົາບໍ່ໄດ້ກູເລີຍ. ຄັກແນ່ດີເນາະ. ເຮີ້ຍ ໝູ່ຂວັນເດ້. ອາບນ້ຳອາບໃນ. ໃຊ້ແກງໜໍ່ໄມ້ເຕັມໝໍ້ນະ. ແກງເຫັດນະ. ມາແກງເຫັດບໍ່? ໂອ້ຍ ຈະກິນບໍ່ເບິດດອກນີ້. ໂອ້ ຊິເບິ່ງວ່າສີມືເຫຍື່ອຈະໄດ້ດິ. ສີມືໃຜ? ສີມືຂ້ອຍນີ້ແຫຼະ. ສີມືເຈົ້າ. ເຫັດຫວາຍບໍ່ເອົາ ເຫັດຫວາຍນີ້. ເຫັດຫວາຍກໍມີຢູ່ ວ່າເຈົ້າຊິສົດບໍ່? ມີ ເອົາເຫັດຫວາຍ ເຫັດຫວາຍ. ເຈົ້າຄືມັກແທ້ ຂ້ອຍກໍ ມັກແບບຂົມໆ ພີ່ນ້ອງເອີຍເນາະ. ຫວານເປັນລົມ ຂົມເປັນຢາ ເພິ່ນວ່າ. ວ່າດອກ. ດອກໃຫຍ່ໆເດ້. ມີແຕ່ພໍ້ເຫັດປວກເຖົ້າມື້ນີ້ນະ ມັນບໍ່ມີຕົວໜຸ່ມນະ. ໂອ້ ມີເຫັດຫວາຍນຳພ້ອມພີ່ນ້ອງເອີຍ. ຖືກ່ອນ. ມາ ຄັກແນ່ສາມີນາ ມາ. ເຫັດຫວາຍ ເຫັດຫວາຍ. ເອົ້າ ກໍເຫັດຫວາຍ. ເຫັດເຜິ້ງຫຼືວ່າ? ບໍ່ ເຫັດຫວາຍ. ນັ້ນແຫຼະ ຄືບໍ່ໄດ້ສົມ ຄືບໍ່ໄດ້ຂົມ. ຂົມບໍ່? ເຮົາມັນບໍ່ຂົມປານໃດ ມັນເຖົ້າລະ. ແຊບແທ້ນີ້. ຈະວ່າຢາກເຂົ້າຈ້ະ. ຮະ? ເຫັນບໍ່? ບ່າວຄຳຫຼ້າເຮັດໃຫ້ກິນແກງເຫັດປວກອະ. ເຮົາເຫັນ ເຫັນຕຳບັກຫຸ່ງ ເຮົາຄິດຢາກນຳ. ນັ້ນແຫຼະ ຕອນຊິໄປຕຳ. ບ່າວແສນກໍຕຳແຊບຢູ່ພີ່ນ້ອງເອີຍເນາະ. ບ່າວຄຳຫຼ້າກໍແກງແຊບຢູ່ ບັດມາ ເບິ່ງດູໜໍ່ໄມ້ນະ. ມາເຫັນເມຍແກງບັດຄືແຊບກວ່າບັດນີ້ວ່າຊັ້ນນະ. ຮະ? ເອົາ ແບບວ່າເມຍຕົວເອງແກງບັດຄືແຊບກວ່າບັດນີ້ ເອີ ເນາະ. ເຮີ້ຍ ມັນຫຍັງນະ? ມີໜໍ່ໄມ້ອີກບໍ່? ຮຶບ ເອົາ ຍັງບໍ່ໄດ້ນັ້ນບໍ່? ຍັງເນາະ ຍັງບໍ່ໄດ້ແກງ. ກຳລັງຕົ້ມເດີພີ່ນ້ອງເດີເນາະ. ໜໍ່ໄມ້ກໍບັກກະຫຼາຍ ໜໍ່ໄມ້ໄລ່ ມີແຕ່ໜໍ່ ໄມ້ໄລ່ ມີແຕ່ໜໍ່ອີ່ຫຍັງ. ກຳລັງແກງເຫັດພີ່ນ້ອງເອີຍ ບັດທີນີ້ນະ. ຍັງແກງເຫັດ ແກງໜໍ່ໄມ້. ເອົາແກງໜໍ່ໄມ້ເນາະ. ແມ່ຊິເພິ່ນເອົານະ. ໃຜນະ? ເມຍບໍ່ຊີເດ້. ຂອງເຈົ້າກໍບໍ່ຫາເອົາໂຕດອກມັນໜຸ່ມໆແດ່ເຮີ້ຍ. ໂອ້ຍ ມັນໄປຂອງເກົ່າຄົນແລ້ວນະ ແມ່ນບໍ່? ຫຶ? ຂອງເກົ່າຄົນບໍ່? ບໍ່ແລ້ວ. ຄົນມັນແຕກຕື່ນຫຼາຍແລ້ວພີ່ນ້ອງເອີຍ ເຫັດປວກນະມັນອອກທົ່ວ. ຄົນເອົາຫຼາຍ. ແມ່ນ ຝົນຕົກຫຼາຍວັນດຽນຕິດ ບາດມັນແດດ ແລ້ວຝົນເຫັດປວກອອກໂລດເນາະ. ແມ່ນ. ເອີຍ ມັນກໍເຫັດອັນນັ້ນແຫຼະ. ອອກມາເລີຍ. ໄປກໍພໍໄດ້ກິນ ຊິເຮົາມັນບໍ່ຫຼາຍ. ແລ້ວມື້ອື່ນຈະຊິອອກໄປໄດ້ບໍ່? ເຮັດຫຍັງ? ເອີ ເຫັດປວກໄປຫັ້ນລະ. ໄດ້ ຕື່ນແຕ່ເຊົ້າ. ຕື່ນແຕ່ເຊົ້າເອົາເຫັດປວກໄປໃຫ້ ຍາກດອກ. ມັນບໍ່ເຖົ້າບໍ່? ເຖົ້າຢູ່. ໃສ່ຕູ້ເຢັນບໍ່? ມັນກໍແຂງຄືກັນ. ອອກແມ່ ອອກແມ່ ເອີຍ ໝານີ້ພີ່ນ້ອງ. ມັນກໍແຂງຄືເກົ່າ. ມັນແຂງ ອອກໄປ ອອກໄປ. ມັນໄດ້ຈູມດອກນ້ອຍມັນງ່າຍ. ເອີ ໄປມື້ນີ້ລົດມີແຕ່ຕົວເຖົ້າ. ນີ້ເດ້ພີ່ນ້ອງເອີຍເນາະ. ຝົນຕົກເນາະ. ທາງສາວມີນາເພິ່ນ ອັນນ່າ ແກງ ເຫັດກິນຢູ່ທີ່ ແກງເຫັດເດີພີ່ນ້ອງເດີ ບັດທີນີ້ເດີເນາະ. ມີເຮືອນຫຍັງ ເຮືອນເຮົາບໍ່ມີນ້ຳໃຊ້. ເອີ ບໍ່ມີນ້ຳໃຊ້ ມີນ້ຳໃຊ້ ຕ້ອງມາເຮັດຢູ່ເຮັດກິນຊີ້ແຫຼະເນາະ ພີ່ນ້ອງເນາະ. ມີຫຍັງກໍມາເຮັດກິນຢູ່ພີ້. ຂະໜາດອາບນ້ຳກໍຍັງມາອາບຢູ່ພີ້ລະ. ນັ້ນແຫຼະພີ່ນ້ອງເອີຍ ແຮງໄປນຳກັນເລື້ອຍໆ. ເອົາໆ ສູ້ນີ້ແຫຼະພີ່ນ້ອງເນາະ ສູ້ໆ FC ເພິ່ນກໍບອກໃຫ້ສູ້ຫຼາຍໆຄົນຢູ່ເດີພີ່ນ້ອງເດີ. ຊ່ວງນີ້ກໍກຳລັງຢູ່ໃນຊ່ວງມໍລະສຸມເນາະ ພີ່ນ້ອງ FC. ຢູ່ ໄປນຳວ່າແສນກໍບໍ່ໄດ້ເຕີມນ້ຳມັນລາວ ບໍ່ໄດ້ເຕີມເດ້ ບໍ່ໄດ້ເຕີມເຂົ້ານ້ຳຊຳປາກໍບໍ່ໄດ້ອັນນ່າຈ່າຍພີ່ນ້ອງເອີຍເນາະ. ເພິ່ນຄິດເຫັນເດີພີ່ນ້ອງເດີເນາະ. ຍອມຮັບວ່າແສນເພິ່ນກໍຄິດເຫັນຢູ່ ແຕ່ວ່າຄັນເຮົາຊິອາໄສລາວເລື້ອຍໆ ກໍຄິດຈະອາຍ ລາງເທື່ອລາງທີກໍວ່າຢາກຂີ່ລົດຈັກໄປ ແຕ່ວ່າລາວກໍບໍ່ມີໝູ່ມີຄູ່ຫັ້ນນະ. ໄປເທື່ອນີ້ລະກໍໄປ ໄປແລ້ວ ແມ່ນໆ ໄປມື້ໃດ ມື້ນີ້ລະຫວາ? ໄປມື້ວານນີ້. ວານນີ້. ເອີ ບໍ່ ຄັນວ່າມີບ່າວສາລີຄືແຕ່ເກົ່າກໍ ຂ້ອຍກໍຊິມີແຜນບອກວ່າຂີ່ລົດຈັກໄປຫັ້ນນະ ພີ່ນ້ອງເອີຍເນາະ. ອັນນີ້ໄປບໍ່ເກິກບໍ່ໄກກໍໄປຄົນດຽວຫວັງໆ ກໍໄດ້ວ່າຈຳເປັນຫັ້ນນະ ພີ່ນ້ອງເອີຍເນາະ. ແຕ່ກໍບໍ່ເປັນຫຍັງ ທັງທີ່ວ່າຫຼັກໆເລີຍ ດຽວນີ້ມີບ່າວຈິດ ແລ້ວກໍບ່າວຄຳ ບ່າວແສນ ພີ່ນ້ອງເນາະ ສາມຄົນ. ບ່າວຄຳນີ້ດຳນາເດີພີ່ນ້ອງເດີເນາະ. ຄືພໍ່ແມ່ພີ່ນ້ອງເຫັນຫັ້ນແຫຼະ. ແມ່ນ ຍັງ ຍັງອີກປະມານສີ່ຫ້າມື້ ປະມານນັ້ນແຫຼະພີ່ນ້ອງເອີຍ. ຈຶ່ງວ່າອາໄສລາວ ລາວກະຖືວ່າຊ່ອຍຢູ່ ຍອມຮັບຢູ່ ຍອມຮັບວ່າທາງບ່າວແສນເພິ່ນກະຊົດຊ່ວຍນຳ. ມັນກະເບິດເທົ່ານັ້ນແຫຼະພີ່ນ້ອງເອີຍ. ຕົວນັ້ນກະຍັງຊິພະຍາຍາມຢູ່ ພະຍາຍາມຫາບັດເພິ່ນບັດໂຕຫັ້ນແຫຼະພີ່ນ້ອງເອີຍເນາະ. ເຮັດໄດ້ຊະ ຊ່ວງບ່າວຈິດມີ ບ່າວຈິດກະບໍ່ໄດ້ໜ້ອຍເດ້ພີ່ນ້ອງເອີຍ. ເລື່ອງທີ່ກະໃຊ້ເທື່ອລະແສນ ມື້ລະແສນ ແຕ່ນ້ຳມັນ ນ້ຳມັນຊ່ອຍກັນ ເພາະວ່າຄິດເຫັນຄ່ານ້ຳມັນ ນ້ຳມັນມັນແພງເດ້. ແມ່ນຫັ້ນແຫຼະ. ເອົາ ພີ່ນ້ອງເອີຍເນາະ ກຳລັງແກງ ໂອ້ ເນາະ ແກງໜໍ່ໄມ້ນຳກັນພີ່ນ້ອງ. ເປັນຕາກິນແທ້ອັນນີ້ພີ່ນ້ອງເອີຍເນາະ. ໃສ່ເຫັດປວກ. ແກງໃສ່ເຫັດປວກ. ໄຄແລ້ວບໍ່ ຈິດໃຈດຽວນີ້ໄຄແລ້ວບໍ່? ກະມີກຳລັງໃຈຂຶ້ນມາ ກະຄຶດຢູ່ ກໍ ຄຶດຢູ່ ຄຶດຢູ່ເນາະ. ມັນກໍຄຶດຢູ່ຫັ້ນແຫຼະ ແຕ່ກໍເຮັດໄດ້ຊະ. ຄືກັນ ຄືກັນພີ່ນ້ອງເນາະ ຄຶດຢູ່ ແຕ່ວ່າເຮັດໄດ້ ມັນເປັນໄປແລ້ວ ສາມມື້ພີ່ນ້ອງເນາະ ຈຶ່ງແບບຄ່ອຍໃໝ່ໆມາ. ມາແບບເຈັບຫົວ ພາໄປຫາໝໍ. ເອົາໄປມາ ຄຶດໄປຄຶດມາແລ້ວ ພາກັນກິນຢາພີ່ນ້ອງເອີຍເນາະ ສອງມື້ນະ ພາກັນກິນຢາແກ້ປວດ ຄຶດຫຼາຍ ກໍເລີຍ ເອົ້າ ມື້ທີສາມມາກໍເຮັດໄດ້ ຄຶດແຕ່ອັນເກົ່າ ຄຶດແຕ່ອັນເກົ່າ ກໍເມື່ອຍພີ່ນ້ອງບາດນີ້. ຄຶດມັນບໍ່ຕົກ ມັນບໍ່ອອກບໍ່ເຂົ້າໄດ້ຢາ. ຖ້າແບບວ່າຄຶດໄປຄຶດມາກໍ ກໍຄຶດຢູ່. ມັນກໍຈັກຊິວ່າແນວໃດ. ແມ່ນ ຄືນນີ້ຂ້ອຍຍັງແຄ່ໄດ້ຕີ 3 ເຄິ່ງ ມື້ຄືນນີ້ ປາດ ເພື່ອກິນເຂົ້າກິນນ້ຳ ອາບນ້ຳອາບໃນ ຕັດກົງຕັດຄລິບ ແຊບຢູ່ ແຊບຢູ່ພີ່ນ້ອງເອີຍເນາະ. ແຊບ ກິນບໍ່ເບິດຈ້ະ. ໂອ້ຍ ແສດງວ່າບໍ່ແຊບແລ້ວ. ແຊບຢູ່ເນາະ. ຕົວມີ ໄດ້ຊະເນາະ. ນີ້ຄືແກງເຫັດລະໂງກເນາະ ຫາມາເດີເນາະ ຫາທາງສະເພາະຢູ່ທາງຝຣັ່ງນຳ. ຄັນວ່າໄດ້ເບິ່ງຄລິບນີ້ກໍໄດ້ພໍ່ເອີຍ. ພໍ່ລາວກໍໂທມາ ລາວໂທມາ ໃຈຢູ່ໃດ ລາວເປັນຫ່ວງຄືກັນຢູ່ ແຕ່ວ່າບໍ່ມີສັນຍານ ລາວບໍ່ມີສັນຍານເດີພໍ່ເດີ. ແຕ່ກໍໄຄແດ່ແລ້ວພໍ່ເອີຍ ກໍມີແຕ່ ອັນນ່າ ອົດທົນສູ້ເອົານີ້ແຫຼະ. ລາວກໍເປັນຫ່ວງຢູ່. ແມ່ນ ແລ້ວກໍທາງອ້າຍເພິ່ນໃຫ້ກຳລັງໃຈ ເພິ່ນບອກນຳແດ່ຫັ້ນແຫຼະພີ່ນ້ອງເອີຍເນາະ. ແລ້ວກໍມີຜູ້ຫຼັກຜູ້ໃຫຍ່ ມີ FC ເພິ່ນໃຫ້ກຳລັງໃຈເນາະ. ຫຼັກໆເລີຍກໍຄືເວົ້າແດ່ແຫຼະພີ່ນ້ອງເອີຍເນາະ ກໍຊິຄ່ອຍປັບຄ່ອຍປ່ຽນໄປຫັ້ນແຫຼະ ແລ້ວກໍຄ່ອຍຄຶດໄປ. ເອົາ ລົກຫຍ້າໃສ່ນີ້ກໍໄດ້ ລົກຫຍ້າຢູ່ນາ. ຫຍ້າ ໂອ້ຍ ລົກຫຼາຍໆເຕີບບໍ່? ຮະ ຫຼາຍໆເຕີບບໍ່? ໄວໆຢູ່ ເອົາ ຄືວ່າລົກໄວໆຢູ່ ຫຍ້າຍັງຄືເກົ່າຢູ່ອະ. ຫຍ້າຫຼາຍ ມັນແລ່ນຄັກໆ. ດຽວໃຫ້ບໍ່ຈິດຟື້ນຈາກ ມີກຳລັງໃຈກ່ອນພີ່ນ້ອງເນາະ. ຕອນນີ້ກະຍັງບໍ່ມີກຳລັງໃຈ. ແຕ່ກີ້ນະມີແຜນການວ່າຊິແບກຈັກໄປຕັດເຂົ້າພີ່ນ້ອງເນາະ ໃຫ້ມັນໃບສັ້ນລົງ. ຢ້ານແບບວ່າມັນເປັນເຂົ້າດໍແຫຼະ ອັນນ່າ ມັນຊິສຸກພ້ອມກັນກັບຍາມຝົນວ່າຊັ້ນນະພີ່ນ້ອງເອີຍ. ທາງບໍ່ຈິດກໍເລີຍວ່າຢາກໄປຕັດ ກໍເລີຍວ່າ ເອົາ ໃຫ້ມັນມີ ໃຫ້ມັນສະຫວ່າງຈິດສະຫວ່າງໃຈກ່ອນ. ຕອນນີ້ມັນຍັງບໍ່ໂລ່ງ ມັນຍັງ ອັນນ່າ ເລັ່ງດ່ວນກັບຄລິບຢູ່ຫັ້ນນະພີ່ນ້ອງເອີຍເນາະ. ຄັນໄປເຮັດວຽກນັ້ນບັດຢ້ານວ່າ ອັນນ່າ ພ້າວພັງຫັ້ນນະພີ່ນ້ອງເນາະ. ເຮັດວຽກເຮົາມັນໜ້ອຍ ມື້ອື່ນກໍຊິຕື່ນແຕ່ເຊົ້າໄປເອົາເຫັດປວກໃຫ້ເຈົ້າພໍ່ເພິ່ນພີ່ນ້ອງເອີຍເນາະ. ມື້ເຊົ້ານີ້ກໍໄປເອົາຂອງຂາຍ ໄປໃຫ້ພໍ່ກັບແມ່ຂາຍ. ເປັນໄງจ๊ະ ເຫັດປວກໄດ້ກິນຢູ່ບໍ່? ບໍ່ກິນ ກິນເຫັດປວກແລ້ວມື້ເຊົ້ານີ້ນະ. ແຕ່ພໍ່ແຕ່ແມ່ລາວນະກິນເຫັດປວກແລ້ວມື້ເຊົ້ານີ້. ປາເປັນໄງ ປາໝົດແລ້ວ? ປາຍັງຢູ່ ຍັງພໍ່ກັບແມ່ລາວເກືອຢູ່. ວ່າຫັ້ນໝົດແລ້ວ ຍັງວ່າລາວບໍ່ເຫັນວ່າ. ເພາະຢ້ານວ່າລູກບໍ່ມີເງິນແລ້ວບໍ່ປາກໄປຈັກ. ມຶງໄປ ແຕ່ຄິດຫຼັກໆເລີຍກໍຢ້ານໂຕ ຕົວນັ້ນແຫຼະພີ່ນ້ອງເນາະ ລົດອັນນ່າ ລົດຍານພາຫະນະແຫຼະ ທີ່ວ່າຕົວນັ້ນໜັກໜ່ວງແຮງ. ເຈົ້າຍັງຊິຄິດຄືຂ້ອຍ ເຈົ້າເປັນເສົາຫຼັກໃດ ເຈົ້າເປັນເສົາຫຼັກທີ່ວ່າ ເຈົ້າເປັນຜູ້ທີ່ວ່ານຳໜ້າຄອບຄົວເນາະ ເຈົ້າຊິຄິດຫຼາຍຫຍັງນະ. ຊຶ້ງໄດ້ກິນແນວ ສາມີນາໃຫ້ກຳລັງໃຈແລ້ວພີ່ນ້ອງເອີຍ ບັດນີ້ຊິສູ້ໆເດີພີ່ນ້ອງເອີຍ. ເຈົ້າເປັນຜູ້ຊາຍ ຜູ້ຍິງກໍຫາໄດ້ຄືກັນ ແຕ່ວ່າມັນບໍ່ສ່ຳຜູ້ຊາຍເນາະ. ເອົາຊະເນາະ. ແມ່ນບໍ່? ແມ່ນໆ. ຫາມີດໃຫ້ຂ້ອຍແດ່ ໄດ້ສາມີດ ເຈົ້າເຫັນຢູ່. ກະຊິຕັ້ງໃຈ ຜູ້ມີດ ມາຖ້າຕອນກິນບໍ່? ຫຶ? ມາຖ້າຕອນກິນບໍ່? ຖ້າຕອນກິນຂ້າງໃນບ້ານ. ແມ່ນແຫຼະເນາະ. FC ເພິ່ນຈຶ່ງ ມາຊະພີ່ນ້ອງເນາະ ມີແຕ່ວ່າດຽວຮອດຕອນກິນນະ ດຽວທາງບໍ່ຈິດຊິອັນນ່າ ຖ່າຍໃຫ້ກັບພໍ່ແມ່ພີ່ນ້ອງ FC ມີແຕ່ວ່າຂອບຄຸນ ຂອບຄຸນ FC ຫຼາຍໆ ເພາະວ່າຊ່ວງນີ້ກະເປັນມື້ທີສາມແລ້ວ ກະຊິຊື່ນໆແດ່ສັກໜ້ອຍພີ່ນ້ອງເນາະ. ມື້ວານນີ້ຍັງແບບວ່າໜັກແກ້ມໜັກອັນນັ້ນຢູ່ ມື້ວານນີ້ ມັນຄືຄົນຫາກະຕື່ນນອນນີ້. ຂ້ອຍມື່ນຕາຍແຕ່ມື້ຄືນ. ອັນໃດຈັ່ງວ່າ ກະມີແຕ່ວ່າ ເອົ້າ ມີແຕ່ໃຫ້ກັບທາງ FC ເປັນກຳລັງຈິດກຳລັງໃຈໃຫ້ແດ່ພີ່ນ້ອງເນາະ ຜ່ານມໍລະສຸມຈຸດນີ້ໄປໃຫ້ໄດ້ເດີພີ່ນ້ອງເດີເນາະ. ຊິໄດ້ບາດລົ້ມເນາະພີ່ນ້ອງເນາະ ບາດລົ້ມ ແລ້ວກະຊິຄ່ອຍລຸກພີ່ນ້ອງເນາະ ທາງບໍ່ຈິດກັບສາມີນານະເດີ. ດຽວຮອດອັນນ່າຕອນກິນນະ ດຽວທາງບໍ່ຈິດຊິຖ່າຍຄລິບໃຫ້ກັບທາງພໍ່ແມ່ພີ່ນ້ອງ FC ໄດ້ອັນນ່າເບິ່ງໄດ້ຊົມເດີພີ່ນ້ອງເດີ. ສຸກແລ້ວບໍ່? ສຸກແລ້ວບໍ່? ເປັນຈັ່ງໃດ? ຊິຊິມໃຫ້ເບິ່ງດູ ເປັນຕາກິນຢູ່ບໍ່? ເປັນຕາອະລ່ອຍຢູ່ບໍ່ນໍ? ໃສ່ເຫັດພ້ອມບໍ່? ເປັນຈັ່ງໃດເນາະ? ອຸ້ຍ ກະເບືອ ກະເບືອຫຼາຍກວ່າ ກະໃສ່ນ້ຳເລີຍ. ກໍນ້ຳຊິເຕັມໝໍ້ ຈາງບໍ່? ຈັງຫວະ ພໍດີວ່ະ ກູເກີດປາກ ເປັນອີກແລ້ວ. ພໍບໍ່? ວ່າແຊບຢູ່. ກິນເບິ່ງ ເຈົ້າວ່າແນວໃດ? ອ່ອນເກີນໜ້ອຍໜຶ່ງ ຄວາມອ່ອນກໍໄດ້. ອຸ່ນພ້ອມບໍ່? ອຸ່ນແກງເຫັດນຳ ພີ່ນ້ອງເອີຍເນາະ. ເດີ ເປັນຕາແຊບແທ້ຫວາເນາະ. ຄັກຢູ່ ຄັກຢູ່ ພີ່ນ້ອງເນາະ. ຂອງກິນມື້ນີ້ເດີ ພີ່ນ້ອງເດີ. ເຈົ້າສະຜົມບໍ່? ແມ່ນ. ສະຜົມເດ້. ໂອ້ຍ ເຮັດກິນໄວ້ຊີ້ນະບໍ່ໄດ້ແລ້ວ ຄົນໄທ. ພໍດີແລ້ວ ຜົມຍັງທັນແຫ້ງ. ເນາະ. ແກງໜໍ່ໄມ້ ພີ່ນ້ອງເອີຍ ແກງໜໍ່ໄມ້ ມາ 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 ມາກິນນຳກັນ ກິນນຳກັນເດີ ພີ່ນ້ອງ FC ທຸກໆທ່ານເດີເນາະ. ມື້ນີ້ກໍໄດ້ຢູ່ທີ່ເຮືອນອາເຜີຍເພິ່ນ ແກງໜໍ່ໄມ້ ໂອ້ ແຊບ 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 ຄັກແນ່ດີໄດ໋. ແກງເຫັດ ແຊບຢູ່ ແກງເຫັດກໍໄດ້. ອຸ່ນມັນອີກບໍ່? ອຸ່ນໃຫ້ມັນຮ້ອນບໍ່? ກິນແກງເຫັດ ພີ່ນ້ອງເອີຍເນາະ. ເຫັດລະໂງກເອງ. ຍັງເຫັດລະໂງກບໍ່? ມີຮອດເຫັດລະໂງກອີກ ທັງເຫັດປວກ ທັງເຫັດລະໂງກບໍ່ດຽວນີ້? ເອີ ເຫັດລະໂງກແບບມີສີ່ຫ້າດອກ. ເອີ ເອົາ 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 ພີ່ນ້ອງເອີຍເນາະ ອັນນ່າ ເບິ່ງໄປນຳກັນ. ເອີ ເອົາ ໜໍ່ໄມ້ກັບແກງເຫັດ ບັດຕີກັນພີ່ນ້ອງເອີຍ ບາດນີ້ ເອີຍເນາະ. ແກງເຫັດເອົາໄປກ່ອນ. ເອີຍ ຄັກແນ່ອີ່ຫຼີພີ່ນ້ອງເອີຍເນາະ ຄັກແນ່ອີ່ຫຼີ. ຫຼາຍຄົນກິນ. ພຸ້ນແຫຼະ ກິນເຂົ້າແລ້ວກໍຊິເມືອເຮືອນ ເມືອອັດຄລິບແຈ້ງກັບທາງ FC ທາງຊ່ອງ 100,000 ຜູ້ຕິດຕາມກ່ອນພີ່ນ້ອງເນາະ ແຈ້ງໃຫ້ຮູ້ກ່ອນ ຢ້ານອັນນັ້ນ ບ່າວບໍ່ຊ່າງເທື່ອທີ່ເພິ່ນບໍ່ຈັກໄດ້ວ່າເຮົາເຮັດຢູ່ແບບນີ້ຫັ້ນນະ. ກໍລອງໄປ ອັດລົງໄປຊື່ໄດ້ພີ່ນ້ອງ ຫາກບໍ່ເຫິງດອກ. ເຮັດໄດ້ ມາ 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 ຕິບເຂົ້າຕິບນ້ຳເດ້ຊະ ຢູ່ນອກພຸ້ນບໍ່? ໃຫ້ຕິບເຂົ້າຢູ່ໃສ? ນີ້ບໍ່? ຮຶບ ເດີ ມາ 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 ໄປນຳກັນ ເບິ່ງນຳກັນພີ່ນ້ອງເອີຍເນາະ ເຂົ້ານ້ຳຊ້ຳປາ. ໂອ້ ຈັ່ງຊີ້ເດີພີ່ນ້ອງເດີ ແລ້ວຮຽບຮ້ອຍ ແລ້ວຮຽບຮ້ອຍ. ບໍ່ກິນເຂົ້າແລງບໍ່? ກິນຢູ່ບໍ່? ມາ ມາ ມິນຕາ ອວຍເຂົ້າມາ. ອໍ ພີ່ນ້ອງເອີຍເນາະ ມາ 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 ມາກິນນຳກັນ. ເມນູແກງໜໍ່ໄມ້ ເມນູແກງເຫັດ. ຊ່າງເຮັດແທ້ເນາະ ມັນກໍຊົນກັນແລ້ວເນາະ. ເຫັດແບບໜຶ່ງ ໜໍ່ໄມ້ແບບໜຶ່ງແລ້ວນີ້. ຕົວໃດລົດຊາດໄປກວ່າກັນເດ້. ໂອ້ຍ ຈັກຊິວ່າແນວໃດພີ່ນ້ອງເອີຍເນາະ. ກິນເຂົ້າມິນຕາ ກິນເຂົ້າເດີ. ປະຕູເດ້ ນອນນາ ນອນຕູ້ນອນນາ. ຍັງຈະຫຸງເຂົ້າບໍ່ເພິ່ນ? ບໍ່. ເອົາຫຸງເຂົ້າຊະແລ້ວວ່າ ເຮີ້ຍຄອນ. ມາ ມາ ຂຶ້ນໄປມິນຕາເອີຍ. ອອກມາເດີ ອອກມາເດີ. ໝາກຕຸງໝາກແຕງ ເອົາໝາກແຕງກົວ ອັນນີ້ໝາກແຕງກິນແນວນັ້ນບໍ່? ບໍ່ ໝາກແຕງນີ້ກໍເອົາມາກິນຄືກັນ. ແມ່ນບໍ່? ໝາກແຕງກົວ ຫຼາຍຢ່າງເດ້ ຫຼາຍຢ່າງເດ້ເນາະ. ມາ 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 ພີ່ນ້ອງເອີຍເນາະ ມາກິນນຳກັນເດີພີ່ນ້ອງເດີ. ກິນເຂົ້າແລງ ຢູ່ໃນຮອບ 9 ໂມງ 9 ໂມງ 3 ທຸ່ມ ພີ່ນ້ອງເອີຍເນາະ. ໄປຊະໄປພີ່ນ້ອງເນາະ ດຽວຊິໄດ້ກິນເຂົ້າກ່ອນ ແລ້ວກໍບໍ່ຈິດຊິພາເມືອຫັ້ນແຫຼະພີ່ນ້ອງເອີຍເນາະ. ໂອເຄພີ່ນ້ອງເດີ.